ຢູ່ນະ. ຜັກແບບທຳມະຊາດທຸກຄົນ ນີ້ມັນຈະເປັນຜັກນອກເນາະ. ອັນນີ້ມັນໝາກແຂ້ງ ໝາກແຂ້ງ. ອັນນີ້ມັນຜັກຫຍັງກໍບໍ່ຮູ້ເນາະ ຕົວນີ້ ແຕ່ມັນອອກຂົມໜ້ອຍໜຶ່ງ. ສຳລັບພາສາບ້ານຂ້ອຍເອີ້ນວ່າຕຸລຸມ ຕົວນີ້. ໃຫ້ທຸກຄົນເບິ່ງ ຜັກເຮົາເກັບມານີ້ ກໍຈະມີຜັກປະມານນີ້. ດຽວເຮົາຊິໄປເຮັດກິນກັນເລີຍທຸກຄົນ. ເຮົາຈະໄດ້ເມນູນີ້ນະ ເມນູພໍກິນຢູ່ນີ້. ເຮົາກຳລັງຊິດັງໄຟເນາະ ຕອນນີ້ກຳລັງດັງໄຟ. ມືເປື້ອນກໍຂໍໂທດຂໍອະໄພເດີທຸກຄົນເດີ. ອັນນີ້ຝາກເປັນກຳລັງໃຈໃຫ້ເດີທຸກຄົນເດີ. ຫວັງວ່າຄລິບນີ້ຊິເປັນປະໂຫຍດໃຫ້ແກ່ທຸກຄົນ ທຸກຄົນໄດ້ຮັບໄດ້ຊົມວ່າ ການໃຊ້ວິຖີຊີວິດຢູ່ເຂດຊົນນະບົດເປັນຈັ່ງໃດ. ໄປເຮັດວິທີເຮັດດັງໄຟຢູ່ເຂດຊົນນະບົດ ມັກເອົາແຕ່ຫຍ້າຄາ. ໃຊ້ຊີວິດບໍ່ມີຫຍັງກິນ ເຂດຊົນນະບົດ ກິນແຕ່ທຳມະຊາດນີ້ແຫຼະ. ຈະເປັນໝາກເຜັດທີ່ເຮົາປູກເອງນະທຸກຄົນ. ນີ້ ຕອນນີ້ກຳລັງຊິແປງກິນ. ຕອນນີ້ເຮົາກຳລັງໃຈຜັກນອກ ຜັກນອກອອກ ມັນງາມ ມັນລະອຽດ. ໃຈຕົວນີ້ມັນອອກໃຫ້ມັນຈຶ່ງແຊບທຸກຄົນ. ປົກກະຕິມັນຂົມໄດ໋ ອັນຜັກນອກ ຂົມເລີຍ. ໄປເບິ່ງກັນເລີຍ ວິທີໃຈຂອງເຮົາເປັນແນວໃດເດ້. ໃຈແລ້ວ ໃຈແບບນີ້. ໂອ້ຍ ຜັກເຮົານີ້ປົນເປກັນໝົດແລ້ວ.